ສະບາຍດີ ສະບາຍດີ ສະຫວັດດີຈ້າ ກາບທັກທາຍສະບາຍດີເດີ FC ທຸກຄົນທຸກທ່ານ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເດີຈ້າເດີ ທີ່ເຂົ້າມາຕິດຕາມຮັບຊົມຮັບຟັງຊ່ອງແພວາຄົນໂກຄົນຟັງນະທຸກຄົນ. ເລື່ອງນີ້ມັນກໍມີຢູ່ວ່າ ເຫດຜົນທຸກຄົນ ເປັນຫຍັງຄົນໄທຄືລວຍ ເປັນຫຍັງຄົນໄທຄືແບບ ມັ່ງມີດີໄດ້ເນາະທຸກຄົນ ຄືແບບວ່າ ໜ້ອຍຄົນທີ່ຈະບໍ່ປະສົບຄວາມສຳເລັດນະ ບອກເລີຍ ອັນນີ້ຄືເລື່ອງຈິງນະທຸກຄົນ. ເພາະວ່າສາວແພມາຢູ່ນີ້ນະທຸກຄົນ ສາວແພສັງເກດໃນການກະທຳຂອງຄົນໄທເນາະ ວ່າເປັນເພາະເຫດຜົນນີ້ເອງບໍ່ ເພິ່ນເຖິງປະສົບຄວາມສຳເລັດໃນການໃຊ້ຊີວິດ ໃນການດຳລົງຊີວິດ ຫຼືວ່າໃນການແບບວ່າ ບຸກຄົນທ່ານນີ້ທຸກຄົນ ເພິ່ນການຮັບຜິດຊອບຂອງເພິ່ນນະທຸກຄົນ. ເພາະເຫດນີ້ເອງເນາະ ເຮັດໃຫ້ເພິ່ນແບບວ່າລ່ຳລວຍ ເພາະເພິ່ນມີລະບຽບວິໄນທຸກຄົນ. ບອກເລີຍນະວ່າຄົນໄທຮ້ອຍທັງຮ້ອຍທຸກຄົນທີ່ປະສົບຄວາມສຳເລັດ ແລະ ທີ່ແບບວ່າລ່ຳລວຍ ທີ່ແບບວ່າຄ້າຂາຍ ຫຼືວ່າການທຳມາຫາກິນ ການລົງທຶນ ການເຮັດຫຍັງກໍແລ້ວແຕ່ ຄືທີ່ເພິ່ນປະສົບຄວາມສຳເລັດນັ້ນ ເພາະວ່າເພິ່ນມີລະບຽບວິໄນທຸກຄົນ. ສາວແພອາດຈະບໍ່ຮູ້ເນາະວ່າເລິກເຊິ່ງແລ້ວ ເພິ່ນແບບຕ້ອງແບບວ່າຝຶກຝົນ ຕ້ອງແບບມີສະຕິກັບຕົວເອງຂະໜາດໃດ ຕ້ອງມີວິໄນກັບຕົວເອງຂະໜາດ ແຕ່ພໍສາວແພເຫັນແຄ່ນີ້ ມັນເກີດແບບວ່າຄວາມສຸກ ມັນເກີດແບບວ່າມີກຳລັງແຮງໃຈ ມີແບບຍົກເພິ່ນເປັນໄອດອລ ທັງທີ່ເພິ່ນນະເລີກງານກັບມານະທຸກຄົນ ເດິກກວ່າສາວແພອີກ. ເພິ່ນເລີກງານກັບມາຄື 4 ທຸ່ມເຄິ່ງ 4 ທຸ່ມເຄິ່ງກັບມາຮອດບ້ານ ກັບໄປຮອດປຸບນີ້ ສາວແພຈະສັງເກດເນາະ ຈະໄດ້ຍິນສຽງໄດນ້ຳ ຄືເພິ່ນກັບມາຮອດແລ້ວທຸກຄົນ ເພິ່ນຄືໄປອາບນ້ຳຊຳລະຮ່າງກາຍ ແລ້ວຄ່ອຍມາພັກຜ່ອນ ແລະ ເວລາຕີ 5:45 ນາທີຂອງແຕ່ລະມື້ ສາວແພຕ້ອງໄດ້ຍິນສຽງເພິ່ນສະຕາດລົດຄູ່ມື້ ຄູ່ມື້ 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 ຄູ່ມື້ທຸກຄົນ ເພື່ອທີ່ຈະອອກໄປເຮັດງານ. ຖາມວ່າມີຄົນຂັບລົດບໍ່ ອີ່ຫຍັງບໍ່? ບໍ່ມີທຸກຄົນ ຄືອອກໄປເຮັດເອງ ຮອດເວລາແລ້ວກໍຊິກັບມາ ກັບມາ. ອັນນີ້ຄືເປັນພໍ່ບ້ານຂອງຄົນອີ່ຫຼີທຸກຄົນ ຂອງຄົນໃນຄອບຄົວອີ່ຫຼີ. ເຖິງເວລາອອກກໍອອກມາແບບຕົງເປະໆ ເຖິງເວລາເຂົ້ານີ້ບາງຄັ້ງອາດຈະໄວ ໄວອາດຈະເປັນເພາະແບບວ່າ ສະເພາະວັນເສົາ ຫຼືວ່າວັນສຸກ ຫຼືວ່າວັນທີ່ແບບວ່າຂ້າລາຊະການອີ່ຫຍັງຕ່າງໆ ທຸກຄົນ ເພິ່ນຈະກັບມາໄວ ບາງຄັ້ງກໍປະມານ 3 ທຸ່ມເຄິ່ງ ແຕ່ທີ່ຕົງເວລາທີ່ສຸດທຸກຄົນຄື 4 ທຸ່ມເຄິ່ງ ຕົງເວລາເປະໆໆໆທຸກວັນ. ອອກໄປນີ້ຄືມີຄວາມຮັບຜິດຊອບ. ວັນອາທິດນີ້ກໍຈະງຽບສະຫງົບ ທຸກຄົນຢູ່ບ້ານ ບໍ່ໄດ້ອອກໄປໃສ ຄືພັກຜ່ອນຢູ່ບ້ານທຸກຄົນ. ຄືມັນເຮັດໃຫ້ສາວແພຮູ້ສຶກແບບ ຖ້າຈະໄປກໍຄືໄປຊ່ວງປະມານບ່າຍ ໄປທ່ຽວໃນຄອບຄົວອີ່ຫຍັງປະມານນີ້ທຸກຄົນ. ຄືເພິ່ນໃຊ້ຊີວິດແບບນີ້ແຫຼະ ທັງທີ່ແບບວ່າບ້ານເພິ່ນນະ ມີເນາະທຸກຄົນ ມີ ແຕ່ວ່າເປັນຫຍັງເພິ່ນຄືຕ້ອງຍັງເຮັດ ຍັງມີຄວາມລະບຽບຂະໜາດນີ້? ອັນນີ້ຄືເຂົາເອີ້ນວ່າວິໄນເນາະ ຫຼືມີຄວາມລະບຽບຢູ່ໃນໂຕ ແລະ ມັນເຮັດໃຫ້ເຮົາປະສົບຄວາມສຳເລັດເບິດທຸກສິ່ງທຸກຢ່າງ. ອັນນີ້ຄືເລື່ອງຈິງນະທຸກຄົນ ທີ່ສາວແພຢາກຈະມາເລົ່າ ຢາກຈະມາແຊເນາະ ເພາະວ່າສາວແພໄດ້ສັງເກດມາໃນໄລຍະເວລາທີ່ 3 ເດືອນເນາະ ມັນເຮັດໃຫ້ສາວແພຮູ້ສຶກວ່າ ໂອ້ຍ ບໍ່ໜ້າລະ ເພິ່ນເຖິງປະສົບຄວາມສຳເລັດ. ນີ້ລະເຂົາບອກວ່າ ເຮົາຢາກໄດ້ອີ່ຫຍັງ ເຮົາກໍຕ້ອງເຮັດສິ່ງນັ້ນ ຄູ່ມື້ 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 ເຮັດໃຫ້ມັນສຸດຊ້ຳໆ ຊ້ຳໆ ຊ້ຳໆ ເຮັດທຸກວັນ ເຮັດທຸກເວລາ ເຮັດສະເໝີຕົ້ນສະເໝີປາຍ ແລະ ຜົນລັບມັນກໍຈະອອກມາດີ. ອັນນີ້ຄືແບບ ຄຳນີ້ມັນແບບ จี๊ດເລີຍທຸກຄົນ ມັນສຽບຂາດເລີຍ ມັນຟັງແລ້ວມັນຮູ້ສຶກແບບ ແມ່ນເລີຍອະ. ຢ່າງເຊັ່ນ ການທີ່ເຮົາເຮັດອີ່ຫຍັງບໍ່ເປັນເນາະ ສັກຢ່າງ ເຮົາຝຶກຝົນຄູ່ມື້ຄູ່ວັນ ຄູ່ມື້ຄູ່ວັນ ສັກວັນໜຶ່ງເຮົາກໍຕ້ອງເປັນ ເຮົາຊິນກັບມັນ. ຢ່າງເຊັ່ນ ນັກດົນຕີເນາະ ຫຼິ້ນກີຕາ ຕິນໆໆໆ ແລກໆອາດຈະເຈັບນິ້ວ ປວດນິ້ວເນາະທຸກຄົນ ນິ້ວດ້ານນິ້ວຊາ ແຕ່ພໍມັນດ້ານຊາເປັນຊີວິດຈິດໃຈ ມັນຊິນ ແລ້ວມັນກໍຈະເປັນຄວາມແບບວ່າເກັ່ງ ມັນກໍຈະເປັນຄວາມເຄີຍຊິນ. ແລະ ສຸດທ້າຍເຮົາກໍຈະເປັນນັກກີຕາ ເປັນນັກແບບວ່າດົນຕີທີ່ເກັ່ງກ້າເນາະທຸກຄົນ. ຢ່າງນີ້ກໍຄືກັນນະ ຄືສາວແພແນມເພິ່ນແບບເປັນໄອດອລເລີຍ ບອກເລີຍນະທຸກຄົນ ເປັນຫຍັງຄືແນມເປັນໄອດອລ ແຄ່ການຕື່ນຕົງເວລາ. ເພາະວ່າສາວແພເປັນຄົນໜຶ່ງທີ່ສາວແພເປັນຄົນທີ່ແບບວ່າຂີ້ຄ້ານຕື່ນເຊົ້ານະທຸກຄົນ ເປັນຄົນທີ່ແບບວ່າ ໃນໂລກຄວາມເປັນຈິງນະທຸກຄົນ ສາວແພບອກເລີຍວ່າສາວແພແຄ່ ການທຳງານໃນປະເທດໄທ ສາວແພແຄ່ຢ່າງດຽວ ຄືເລືອກງານແຄ່ຢ່າງດຽວ ຄືສາວແພຈະເປັນຄົນບໍ່ສາມາດທີ່ຈະມີຄວາມ ມັນບໍ່ແມ່ນບໍ່ສາມາດ ສາວແພຈະບໍ່ມີຄວາມສາມາດທີ່ຈະຕ້ອງຕື່ນຕັ້ງແຕ່ຕີ 4 ຕີ 3 ເພື່ອທີ່ຈະມາເຮັດງານ. ຄືໃນກໍລະນີນີ້ ສາວແພເຮັດໄດ້ທຸກຢ່າງ ຄືເປັນວຽກຍາມກາງເວັນທຸກຄົນ ສາວແພສາມາດທີ່ຈະເຮັດງານຕັ້ງແຕ່ 8 ໂມງ ເຮັດເບິດມື້ກໍໄດ້ທຸກຄົນ ຫຼືວ່າຕັ້ງແຕ່ເລີ່ມ 6 ໂມງເຊົ້າ ຄືປັດຈຸບັນສາວແພເຮັດເບິດມື້ກໍໄດ້ ຍ່າງໄປຍ່າງມາ ເຮັດຫັ້ນເຮັດນີ້ ແຄ່ມີເວລາພັກໃຫ້ກິນເຂົ້າ 10 ນາທີ 20 ນາທີ ສາວແພກໍໂອເຄ. ແຕ່ຂໍຢ່າງດຽວຄືສາວແພເຮັດບໍ່ໄດ້ທີ່ຕ້ອງແບບເຮັດງານແລ້ວກໍນອນແບບ 2 ທຸ່ມ ຫຼືນອນແບບ 2 ທຸ່ມ 3 ທຸ່ມ ຕ້ອງຕື່ນມາຕີ 2 ຕີ 3 ຕີ 4 ຫຍັງປະມານນີ້ ຄືສາວແພຄິດວ່າສາວແພເຮັດບໍ່ໄດ້ທຸກຄົນ ແລະ ສາວແພຍັງບໍ່ເຄີຍໄດ້ທົດລອງ ແລະ ຍັງບໍ່ເຄີຍໄດ້ພິສູດເນາະ ແຄ່ມັນຄິດວ່າບໍ່ໄດ້ ມັນບໍ່ໄດ້. ຄືສາວແພເປັນຄົນທີ່ເຊນຊິທີບກັບການນອນ ການພັກຜ່ອນຂະໜາດນັ້ນທຸກຄົນ. ບອກເລີຍວ່າ ຕອນຍັງນ້ອຍເນາະ ສາວແພເຄີຍເອົາເທົ້າຂອງສາວແພນະທຸກຄົນ ຕ້ອງຂໍໂທດເນາະ ຖີບອ້າຍຕົວເອງນະທຸກຄົນ ແຮງເນາະທຸກຄົນ ແຮງຂະໜາດ ຖີບອ້າຍຕົວເອງ ເນື່ອງຈາກວ່າສະໄໝຕອນຍັງນ້ອຍເນາະທຸກຄົນ ເອົາແບບວ່າ ເພື່ອນແບບວ່າຕີເຂົ້າ ຫຼືວ່າກ່ຽວເຂົ້າເນາະ ຍາມກາງຄືນເດືອນແຈ້ງເນາະ ສະໄໝຕອນເປັນເດັກນ້ອຍ ແລະ ເວລາມີງານອີ່ຫຍັງທຸກຄົນ ເພິ່ນກໍຈະປຸກເຮົາເນາະ ຂຶ້ນມາຕີ 3 ຕີ 4 ເພື່ອທີ່ຈະໄປຊ່ອຍວຽກຊ່ອຍງານແບບ ດຶກໆກັນທຸກຄົນ ຄືມີງານບຸນອີ່ຫຍັງປະມານນີ້ແຫຼະ ງານບຸນນີ້ເຮົາຕ້ອງຕື່ນແຕ່ເຊົ້າ ແທບຊິບໍ່ໄດ້ນອນທຸກຄົນ. ໂອ້ໂຫ ສາວແພແບບ ຂະໜາດສາວແພເປັນເດັກນ້ອຍນະທຸກຄົນ ຕອນນັ້ນປະມານອາຍຸປະມານ 13 ນີ້ແຫຼະ ອ້າຍມາປຸກທຸກຄົນ ເພື່ອທີ່ຈະໃຫ້ໄປເຮັດວຽກ ແໝ ສາວແພເອົາເທົ້າຂອງສາວແພນະທຸກຄົນ ຖີບອ້າຍກະເດັນໄປໄກເລີຍ ຄືແບບ ນີ້ແຫຼະມັນເປັນຄວາມທີ່ແບບ ເຮັດໃຫ້ສາວແພໄດ້ມີກຳລັງໃຈ ເຮັດໃຫ້ສາວແພແບບເໝືອນເພິ່ນເປັນໄອດອລ ເໝືອນເພິ່ນເປັນແບບວ່າ ເປັນພໍ່ເປັນຄູອີກຄົນໜຶ່ງ ທັງທີ່ແບບວ່າບໍ່ຮູ້ຈັກກັນເລີຍ ແຕ່ ແລະກໍບໍ່ເຄີຍທັກ ບໍ່ເຄີຍຖາມ ບໍ່ເຄີຍເວົ້າກັນນະທຸກຄົນ ແຕ່ພໍໄດ້ຮູ້ສຶກແບບວ່າ ເບິ່ງການກະທຳຂອງເພິ່ນນະ ລອບໆຂ້າງນະທຸກຄົນ ຄືມັນເຮັດໃຫ້ເຮົາອະມີກຳລັງໃຈໃນການເຮັດງານ ມີກຳລັງໃຈໃນການທີ່ຈະໃຊ້ຊີວິດ ມີກຳລັງໃຈໃນການທີ່ຈະຕື່ນໄປເຮັດງານ ມີກຳລັງໃຈທີ່ຈະເຮັດອີ່ຫຍັງຕ່າງໆນະທຸກຄົນ. ຄືແນມເບິ່ງເພິ່ນເປັນໄອດອລເນາະ ຢ່າງນີ້ແຫຼະທຸກຄົນ ທີ່ບອກວ່າ ການຢາກປະສົບຄວາມສຳເລັດ ເຮົາຕ້ອງເຮັດອີ່ຫຍັງສະເໝີຕົ້ນສະເໝີປາຍທຸກຄົນ. ອັນນີ້ຄືເລື່ອງຈິງທີ່ຢາກຈະບອກ ຢາກຈະເລົ່າສູ່ກັນຟັງເນາະທຸກຄົນ. ນີ້ແຫຼະຄືເລື່ອງລາວປະສົບການດີໆທີ່ສາວແພຢາກຈະເອົາມາແຊ ຢາກຈະເອົາມາເລົ່າສູ່ພໍ່ແມ່ພີ່ນ້ອງທຸກຄົນໄດ້ຮັບຊົມຮັບຟັງເນາະຈ້າເນາະ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ກະມີແຕ່ເລື່ອງລາວດີໆທີ່ນ້ອງແພຢາກຈະມາເລົ່າເລື່ອງ ຢາກຈະມາແຊໃນການເຮັດງານເນາະ ຢູ່ໃນປະເທດໄທ ຢູ່ໃນເມືອງໄທອີກຄືເກົ່າຄືເດີມເນາະທຸກຄົນ ໃນການໃຊ້ຊີວິດຂອງແມ່ບ້ານຄົນລາວໃນໄທເນາະທຸກຄົນ. ກະຊິມີປະມານນີ້ແຫຼະ ມີເລື່ອງລາວດີໆອີ່ຫຍັງກະຊິມາເລົ່າມາແຊສູ່ກັນຟັງເດີຈ້າເດີ. ຄລິບນີ້ກໍຕ້ອງຈົບແຄ່ພຽງເທົ່ານີ້ແຫຼະເດີຈ້າ. ຂອບຄຸນທີ່ເຂົ້າມາຕິດຕາມຮັບຊົມຮັບຟັງເດີ. ຂໍຂອບຄຸນຫຼາຍໆເດີທີ່ເຂົ້າມາເປັນກຳລັງແຮງໃຈໃຫ້ນ້ອງແພວາເດີຈ້າ. ໄປແລ້ວ ສະບາຍດີ ສະຫວັດດີຄ່ະ.